ພາລະກິດຊ່ວຍຄົນຕິດຖ້ຳ ທຸກວິນາທີມີຄ່າຕໍ່ທຸກຊີວິດ, ບໍ່ວ່າຈະຄົນໃນຖ້ຳ ຫຼືວ່ານອກຖ້ຳກໍຕາມ. ລ່າສຸດ ໜຸ່ມອາສາຄົນລາວມີອາການວູບ ຫຼັງຈາກທີ່ຊ່ວຍທີມກູ້ໄພຂອງໄທເປັນເວລາຕິດຕໍ່ກັນຫຼາຍວັນ. Time to share. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ທີ່ວ່າເຮົາຢາກຈະນຳສະເໜີໃນມື້ນີ້ ກໍຄືຍັງເກາະຕິດເລື່ອງຂອງພາລະກິດຊ່ວຍເຈັດຄົນຕິດຖ້ຳທີ່ເມືອງລ່ອງແຈ້ງ ແຂວງໄຊສົມບູນ, ເຊິ່ງວ່າຄືຕອນນີ້ມີຂ່າວດີເນາະ, ພົບແລ້ວຫ້າຄົນ, ຍັງອີກສອງຄົນທີ່ຕ້ອງໄດ້ສືບຕໍ່ໃນການຄົ້ນຫາຕໍ່ໄປ. ແຕ່ທັງນີ້ທັງນັ້ນກໍຄືຕ້ອງໄດ້ລຳລຽງຫ້າຄົນທີ່ວ່າພົບກ່ອນອອກມາ, ຄາດວ່າໜ້າຈະເກີດຂຶ້ນພາຍໃນມື້ນີ້ ຖ້າທຸກຢ່າງມີຄວາມພ້ອມ. ໃນພາລະກິດຊ່ວຍຄົນຕິດຖ້ຳໃນຄັ້ງນີ້ ທຸກວິນາທີມີຄ່າຕໍ່ທຸກຊີວິດ, ບໍ່ວ່າຈະຄົນພາຍໃນຖ້ຳ ຫຼືວ່າຄົນນອກຖ້ຳກໍຕາມ. ລ່າສຸດກໍຄືໜຸ່ມອາສາຄົນລາວມີອາການວູບ ຫຼັງຈາກທີ່ຊ່ວຍທີມກູ້ໄພຂອງໄທຕິດຕໍ່ກັນຫຼາຍວັນໂດຍບໍ່ໄດ້ພັກຜ່ອນ, ຈຶ່ງເຮັດໃຫ້ມີອາການອ່ອນເພຍ. ຫຼັງຈາກນັ້ນອອກຈາກຖ້ຳກໍຄືເກີດອາການວູບທັນທີ. ດຽວໄປເບິ່ງຄລິບນຳກັນ. ສູດຫາຍໃຈຊ້າໆ ຊ້າໆ ລຶກໆ ຊ້າໆ. ຈຳໄດ້ບໍ່ ອ້າຍຊື່ຫຍັງ? ຈຳໄດ້ບໍ່? ໂອເຄ ຫາຍໃຈ ຫາຍໃຈຟື້ນຊື່ໆ ເອົາ ຄໍໜຶ່ງ ເອົາຄໍໜຶ່ງ. ໄຫວ ໄຫວ ໂຕມັນເກັ່ງຢູ່ແລ້ວເນາະ. ໄດ້ກິນເຂົ້າ ໄດ້ກິນ ກິນແລ້ວ ເມື່ອກີ້ຍັງຄຸຍຢູ່ເລີຍ. ບໍ່ ໝາຍເຖິງວ່ານ້ອງໄດ້ກິນເຂົ້າ ກິນເຂົ້າຍັງມື້ເຊົ້າ? ນ້ອງຕ່າຍນະ ທີມຕຸ່ນພາຜົມອອກມາຈາກຖ້ຳເມື່ອກີ້ ທາງລຳບາກມາກ ກັບອີກຢ່າງວັນນີ້ມັນມີບາງພື້ນທີ່ມັນໄມ່ມີນ້ຳຫຼໍ່ລື່ນເລີຍ ມັນເໜຽວ ມັນຕ້ອງໃຊ້ແຮງແຂນຢ່າງດຽວເລີຍ ໄມ່ສາມາດຄານໄດ້. ລາວເມື່ອຍ ລາວເມື່ອຍຫຼາຍ. ແລະທີ່ຜ່ານໄປກໍຄືຄລິບຂອງອາສາສະໝັກຄົນລາວທີ່ວ່າເຮັດວຽກຊ່ວຍກູ້ໄພມາຫຼາຍວັນ ແຕ່ວ່າບໍ່ໄດ້ພັກຜ່ອນເຕັມທີ່ ກໍເລີຍເຮັດໃຫ້ຮ່າງກາຍອ່ອນແອ ແລ້ວກໍມີການວູບເນາະ ກໍຄືໝົດສະຕິໄປ ຈຶ່ງໄດ້ມີການປະຖົມພະຍາບານເບື້ອງຕົ້ນ. ໜຸ່ມນ້ອຍທີ່ເຫັນໃນຄລິບຊື່ວ່ານ້ອງຕ່າຍ ເປັນອາສາສະໝັກຄົນລາວທີ່ຄອຍເຮັດວຽກຄຽງບ່າຄຽງໄຫຼ່ກັບທີມກູ້ໄພຂອງໄທ ແລະກໍຄົນລາວມາໂດຍຕະຫຼອດ. ເຊິ່ງລາວເປັນຄົນທີ່ທຸ່ມເທກັບການຊ່ວຍວຽກໃນຄັ້ງນີ້ຫຼາຍ ບໍ່ຕ່າງຫຍັງກັບອາສາຄົນອື່ນໆໃນທີມນັ້ນ. ກ່ອນໜ້ານີ້ປາກົດພາບນ້ອງຕ່າຍ ຫຼືວ່າໜຸ່ມນ້ອຍຄົນນີ້ເປັນຄົນແບກຖັງແກັດນ້ຳໜັກປະມານ 30 ກິໂລ ເປັນໄລຍະທາງປະມານ 4 ກິໂລແມັດ ຂຶ້ນພູໄປຫາປາກຖ້ຳຈຸດທີ່ຕັ້ງແຄມຂອງກູ້ໄພ ເພື່ອໃຫ້ອ້າຍນ້ອງອາສາສະໝັກກູ້ໄພໄດ້ມີການສະດວກສະບາຍໃນການແຕ່ງຢູ່ຄົວກິນ ແລະກໍນອກຈາກນັ້ນ ເດັກໜຸ່ມຄົນນີ້ຍັງເປັນຄົນທີ່ເຂົ້າໄປໃນຖ້ຳກັບທີມກູ້ໄພທຸກຄັ້ງ ເພື່ອຊີ້ແນະເສັ້ນທາງພາຍໃນຖ້ຳໃຫ້ກັບທີມຜູ້ຊ່ຽວຊານ ເຊິ່ງເຮັດວຽກບໍ່ຕ່າງຫຍັງຈາກທີມກູ້ໄພຄົນອື່ນໆທີ່ມີທັກສະ ແລະກໍປະສົບການ. ນອກນັ້ນ ເດັກໜຸ່ມຄົນນີ້ຍັງເປັນຄົນທີ່ຊ່ວຍກູ້ໄພລຳລຽງຖັງອອກຊີເຈນ ແລະກໍອຸປະກອນຕ່າງໆ ເຂົ້າໄປພາຍໃນຖ້ຳ ເພື່ອໃຫ້ກູ້ໄພໄດ້ເຮັດວຽກສະດວກຂຶ້ນ. ແຕ່ໃນຂະນະດຽວກັນ ເດັກໜຸ່ມຄົນນີ້ຄົງລືມເປັນຫ່ວງຕົນເອງໄປ ເພາະວ່າເດັກໜຸ່ມຄົນນີ້ເປັນຄົນທຳມະດາທີ່ບໍ່ມີທັກສະ, ບໍ່ມີປະສົບການດ້ານນີ້ມາກ່ອນ, ຕ່າງຈາກທີມລຸ້ນອ້າຍກູ້ໄພ. ສະນັ້ນ ສະພາບຮ່າງກາຍຂອງນ້ອງກໍເລີຍອ່ອນເພຍລົງໄວກວ່າທຸກຄົນທີ່ວ່າເຮັດວຽກນຳກັນທີ່ເຂົ້າໄປໃນຖ້ຳ. ຄັ້ງສຸດທ້າຍທີ່ນ້ອງໄດ້ເຂົ້າໄປໃນຖ້ຳຄຽງຄູ່ກັບຊ່ຽວຊານ ແລະກໍທີມກູ້ໄພຊາວໄທ, ພໍອອກມາຮອດນອກຖ້ຳ ນ້ອງກໍມີອາການວູບທັນທີຕໍ່ໜ້າຕໍ່ຕາທີມງານກູ້ໄພທຸກຄົນ, ເຊິ່ງເປັນພາບທີ່ທຸກຄົນຕົກໃຈ ແລະກໍຕ້ອງໄດ້ເລັ່ງໃຫ້ການຊ່ວຍເຫຼືອດ່ວນ ດ້ວຍການປະຖົມພະຍາບານເບື້ອງຕົ້ນ ແລະກໍໃຫ້ດົມອອກຊີເຈນ. ສາເຫດມາຈາກຮ່າງກາຍທີ່ອ່ອນເພຍຈາກການເຮັດວຽກໜັກຕິດຕໍ່ກັນຫຼາຍວັນ, ບວກກັບພັກຜ່ອນບໍ່ພຽງພໍ, ລວມທັງກັບວ່າສະພາບຮ່າງກາຍປັບບໍ່ທັນຫຼັງຈາກອອກຈາກຖ້ຳ. ໃນເວລາຕໍ່ມາ ລຸ້ນອ້າຍກູ້ໄພໄດ້ອອກມາໂພສລາຍຍາວເຖິງພາລະກິດທີ່ນ້ອງໄດ້ຮ່ວມເຮັດນຳໃນຄັ້ງນີ້. ໃນໂພສນັ້ນໄດ້ອະທິບາຍວ່າ ໃນພາລະກິດຄັ້ງນີ້ບໍ່ໄດ້ມີແຕ່ຜູ້ຊ່ຽວຊານ ຫຼືວ່າທີມກູ້ໄພຂອງໄທເທົ່ານັ້ນທີ່ເຮັດວຽກໜັກ, ຄົນລາວທີ່ຊ່ວຍໃນພາລະກິດນີ້ກໍໜັກບໍ່ຕ່າງກັນ, ພຽງແຕ່ຄົນເຫຼົ່ານັ້ນບໍ່ໄດ້ຢູ່ໜ້າກ້ອງ, ບໍ່ໄດ້ເປັນທີ່ຮູ້ຈັກ. ພວກເຂົາຄອຍຊັບພອດຢູ່ເບື້ອງຫຼັງໃຫ້ທີມເບື້ອງໜ້າໄດ້ເຮັດວຽກສະດວກ ແລະກໍກ້າວໄປສູ່ຄວາມສຳເລັດໃນການຊ່ວຍເຫຼືອທັງເຈັດຄົນໄດ້ໂດຍດ່ວນ ຢ່າງທີ່ເກີດຂຶ້ນໃນມື້ວານນີ້. ສິ່ງທີ່ທີມງານກູ້ໄພຕ້ອງກະກຽມຕອນນີ້ກໍຄືການຊັກຊ້ອມໃນການລຳລຽງຜູ້ປະສົບໄພອອກມາໃຫ້ປອດໄພທຸກຄົນ. ນີ້ບໍ່ແມ່ນເລື່ອງງ່າຍ ເນື່ອງຈາກວ່າການນຳທັງຫ້າຄົນອອກມານັ້ນ ມັນຕ້ອງມີອຸປະກອນມາພ້ອມ ເປັນຕົ້ນແມ່ນຖັງອອກຊີເຈນ ແລະກໍອຸປະກອນຄວາມປອດໄພຕ່າງໆ ແລະຢ່າລືມວ່າກຸ່ມຜູ້ປະສົບໄພທັງຫ້າຄົນນັ້ນມີສຸຂະພາບທີ່ອ່ອນແອ, ມີຄວາມບໍ່ພ້ອມສູງໃນການເດີນທາງອອກມາ. ແຕ່ທັງນີ້ທັງນັ້ນ ທາງທີມກູ້ໄພກໍຕ້ອງໄດ້ເລັ່ງເອົາພວກເຂົາອອກມາໃຫ້ໄວທີ່ສຸດ ເພາະແຂ່ງກັບເວລາ ແລະສະພາບອາກາດ. ຖ້າວ່າຝົນຕົກລົງມາໃນຊ່ວງນີ້ ພາລະກິດນີ້ຈະຍິ່ງຍາກ ແລະສ່ຽງອັນຕະລາຍສູງຂຶ້ນໄປອີກ. ເປັນກຳລັງໃຈໃຫ້ທຸກຄົນ, ຂໍໃຫ້ທຸກຄົນປອດໄພ ແລະກໍຮູ້ວ່າທຸກຄົນເຮັດວຽກໃນສະພາວະກົດດັນຫຼາຍ ເນື່ອງຈາກວ່າເຫດການຕິດຖ້ຳໃນຄັ້ງນີ້ກາຍເປັນຂ່າວທີ່ໂດ່ງດັງໄປທົ່ວໂລກແລ້ວ. ສຳນັກຂ່າວໃຫຍ່ໆຂອງໂລກກຳລັງຕິດຕາມພາລະກິດຂອງພວກທ່ານ ແລະກໍມີການລາຍງານຂ່າວໃຫ້ທົ່ວໂລກໄດ້ຮັບຮູ້ໄປພ້ອມໆກັນ. ຕອນນີ້ທຸກຄົນຄືຮີໂຣ, ບໍ່ໄດ້ດັງສະເພາະແຕ່ໃນ ສປປ ລາວ ຫຼືວ່າໃນປະເທດໄທ, ແຕ່ມັນດັງໄປທົ່ວໂລກແລ້ວຕອນນີ້ເນາະ. ເຊິ່ງວ່າເຮົາຈະປະມວນພາບການຊັກຊ້ອມເລື່ອງຂອງການນຳຜູ້ປະສົບໄພອອກຈາກຖ້ຳໃຫ້ທ່ານຜູ້ຊົມໄດ້ເບິ່ງນຳກັນ. Alright, so now again, ດຶງດັບເລີຍຄັບ again without talking, and then eye close, everyone eye close. ທຸກຄົນຫຼັບຕານະຄັບ ດຶງອອກຄັບ ດຶງອອກໄປໃຫ້ໝົດເລີຍຄັບ. ດຶງໃຫ້ໝົດເລີຍຄັບ ດຶງໃຫ້ໝົດເລີຍຄັບ. Next eye close ຫຼັບຕານະຄັບ ຫຼັບຕາ. ຕໍ່ໄປເປັນການຫຼັບຕານະຄັບ. Good, good. Right? So we're gonna do like that. I think that's how I'm gonna go. Okay? So actually, I can grab your feet. Yeah. I can touch contact with you. I can do the line with you. So both of things can be happen. Right? So I move forward. I do. ດຶງໃຫ້ໝົດເລີຍຄັບ ດຶງໃຫ້ໝົດເລີຍຄັບ. Next eye close ຫຼັບຕານະຄັບ ຫຼັບຕາ. ຕໍ່ໄປເປັນການຫຼັບຕານະຄັບ. Right. Good. Good. Yeah. I think we understand each other. Yeah. So, what about from your side? In front, 1 ເມດ. Yes. Good. So now we are waiting for ອ້າຍເຈົ້າຮູ້ເລື່ອງບໍ່ນີ້? ເອົາໄວລຸ້ນຟັງໜ່ອຍ. 1-1 ໄໝ? 1-1 ໄໝ? ອໍ ເຂົາໝາຍເຖິງນີ້ເຫລອ? ແລະທີ່ຜ່ານໄປກໍຄືການຊັກຊ້ອມເລື່ອງຂອງການນຳຜູ້ປະສົບໄພອອກມາ ເພາະວ່າມັນຕ້ອງໃຊ້ອຸປະກອນເສີມ ໂດຍສະເພາະຖັງອອກຊີເຈນ ເພາະວ່າຕົວນີ້ເປັນສິ່ງຈຳເປັນໃນການອອກມາ ມັນບໍ່ແມ່ນເລື່ອງງ່າຍ. ດຽວເຮົາຈະໃຫ້ທ່ານຜູ້ຊົມໄປເບິ່ງພາບເລື່ອງຂອງເສັ້ນທາງທີ່ຈະເດີນທາງອອກມາເນາະ ວ່າມັນຄັບແຄບສ່ຳໃດ ແລະກໍມີຄວາມລຳບາກສ່ຳໃດ ແລະກະຖັງອອກຊີເຈນນີ້ມັນຈຳເປັນເນາະ ຈຳເປັນທີ່ສຸດເລີຍ ເພາະວ່າໃນຖ້ຳອາກາດມັນໜ້ອຍ ບາງທີໄດ້ໝົດນ້ຳອີກ ສະນັ້ນອາດຈະເຮັດໃຫ້ຜູ້ທີ່ວ່າປະສົບໄພທັງຫ້າຄົນອາດຈະຂາດອອກຊີເຈນໃນລະຫວ່າງການເດີນທາງໄດ້. ສະນັ້ນຕ້ອງໄດ້ປະຕິບັດງານຢ່າງມີຄວາມລອບຄອບເນາະ. ດຽວໄປເບິ່ງພາບນຳກັນຕື່ມ. ແມ່ ເອົາຕົງນະ ກິ່ນກາດໄຂ່ເນົ່າໄມ່ເທົ່າໃດດອກ ກິ່ນລັກແຮ້ນີ້ແຫຼະ. ຂໍອະນຸຍາດ ໂອ້ ອາຈານດ່າໂກງຂະໜາດວ່າ. ໂອ້ ນີ້ຄັບ ນາຍົກສະມາຄົມເມດຕາທຳທິບພະຍະສະຖານ ເຕັກກາທີ່ງອເກາະ ຈັງຫວັດກາລະສິນ ເຈົ້າພາບ. ອາຈານ ຜົມປວດໂຕດວ່າ. ຢ່າໂຕດເດ້ ກຳລັງຊິເວົ້າຢູ່ ຜູ້ໃດກໍໂຕດໄດ້. ໂອ້ຍ ສົງໄສຊາດໜຶ່ງໄດ້ເປັນພະຍານາກເນາະ ແຄບປານໃດກໍໄດ້ມາໄດ້ໝົດ. ນາຍົກສະມາຄົມເມດຕາທຳ. ເອີຍ ບອກດີໆ ບໍ່ຄ່ອຍພາກັນໄປຫຼິ້ນກັນດອກ ຊຸມື້ນີ້. ຖ້າຢາກໄປງ່າຍກໍເອົາໜ້າໃສ່ອັນ ທໍ່ນ້ຳນະ. ດຽວ ໄປກ່ອນເດີ ໄປ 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 ໄປກ່ອນ ໄປກ່ອນ ໄປ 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 ດຽວຕາມອ້າຍມາເລີຍ. ນີ້ມັນຈະໄດ້ມຸດແຄ່ນີ້ນະເກັ່ງ ມຸດນິດດຽວ. ໂອ້ ນ້ຳເຢັນມາກ. ໃຊ່ ໄປ ອາຈານແກມາ ອາຈານແກຂຶ້ນໄປດູກັນ. ແປັບໜຶ່ງ ເອົາມາກ່ອນ ມຸດ ໂອເຄ ເງີຍໜ້າເລີຍ. ໂອເຄ ໂອ້ ເຢັນມາກຄັບ ເຢັນຈຽບເລີຍ. ໄປ ໄປ ສອງທ່ານ ຕອນນີ້ຜົມໄດ້ທຳການລະລາຍແລ້ວຜົມ. ນັ້ນຢູ່ຂ້າງບົນ ເກັ່ງ ກະດາດທິຊຊູ່ ນີ້ໆ ຕ້ອງມຸດນ້ຳເຂົ້າມາ ຫາແຄບເຂົ້າມາ. ປອນມັນຖອດປັກໄໝເມື່ອວານ. ສະໜາມເດັກເລ່ນນະຄັບ. ເອົ້າ ມັນຄືອັນນັ້ນ ມັນອາຈານແຕະຈໍແມ່. ອໍ ໄດ້ຢູ່ ແມ່ນ. ໄດ້ ກູໄດ້ຕົດວະ. ລະວັງສາຍເຄເບິນເດີ. ເອົາມາ. ໂອເຄນະ. ອາຈານ ເພິ່ນຄືເອົາຕີນປິດໄຟຜົມ. ງານເຂົ້າແລ້ວກູ. ອັນນີ້ນະ ດຽວໆ ອາຈານ ໄຟສາຍເຫ່ຍ. ໂອ້ຍ ຈະເປັນເຈົ້າດື້ຄັກ. ອັນສະໜາມເດັກເລ່ນເດັກຊາຍມານັ້ນນະ. ໄປເຖາະ. ເອົານີ້ແມ່ ນີ້ໃຫ້ນີ້ແມ່. ມັນຍັງບໍ່ເຫັນເລີຍ. ແລະ ທັງໝົດກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ. ຫວັງວ່າທ່ານຈະໄດ້ຮັບສາລະດີໆ. ຈັ່ງໃດກໍຕາມ ເຮົາກໍຍັງຈະເກາະຕິດສະຖານະການ ແລະ ກໍລາຍງານໃຫ້ທ່ານຜູ້ຊົມໄດ້ຮັບຊາບຕື່ມຕໍ່ໄປເນາະ. ເຊິ່ງວ່າຕອນນີ້ພົບຫ້າຄົນແລ້ວ, ເຊື່ອວ່າອີກບໍ່ນານໜ້າຈະພົບອີກສອງຄົນ ແລະ ກໍໜ້າຈະໄດ້ອອກມາພ້ອມກັນເນາະ. ຂໍໃຫ້ທຸກຄົນກົດຕິດຕາມຊ່ອງຂອງເຮົາໄວ້ເນາະ ເພື່ອວ່າທ່ານຈະໄດ້ອັບເດດຂ່າວສານທັນກັບການອັບເດດຂອງລາຍການຂອງເຮົາໄປພ້ອມໆກັນເນາະ. ຂໍຂອບໃຈສຳລັບການຕິດຕາມ. ຊ່ອງທາງທີ່ຄຸນສາມາດຮັບຊົມຂ່າວສານຈາກ Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.